ໂຕນີ້ອັນ ກະຄືເຄື່ອງປຣິນເຕີ ຫຼັງຈາກທີ່ວ່າຕູ້ບັງໄດ້ເຄຍຊັບໝຶກ ເຄຍຊັບໝຶກ ອັນລູກຄ້າເພິ່ນມາໃຫ້ເຄຍຊັບໝຶກ ເພິ່ນບໍ່ໄດ້ນຳໃຊ້ດົນເນາະ ກະປະມານ 4-5 ເດືອນ ປະມານ 5-6 ເດືອນນີ້ແຫຼະ ແລ້ວກະເຄຍຊັບໝຶກຮຽບຮ້ອຍ ແລ້ວກະຕູ້ບັງໄດ້ມາເທັສເບິ່ງຫົວພິມ ໄດ້ມາເທັສເບິ່ງຫົວພິມ ແລ້ວກະຫົວພິມມັນຈະອັນມີບັນຫາອັນສາມສີ ສາມສີ ແລ້ວກະດຽວຊິມາໃຫ້ເບິ່ງເນາະ ວ່າສີອັນໃດຂາດໄປ ແລະ ວິທີແກ້ຊິແກ້ແບບໃດຫັ້ນນະ. ແຕ່ວ່າເຄື່ອງຄອມພິວເຕີຂອງເຮົາຕ້ອງລົງໄດເວີເດ້ ບໍ່ແມ່ນວ່າຊິໃຊ້ວິນໂດ 10 ວິນໂດ 11 ແລ້ວກະບໍ່ລົງໄດເວີ ມັນກະຈະອັນເຮັດໃຫ້ມັນບໍ່ອັນໃຊ້ງານບໍ່ໄດ້ເນາະ. ໂຕນີ້ກະໄດ້ເຄຍຊັບໝຶກແລ້ວ. ຄືໂຕນີ້ຕູ້ບັງກະຊິມາໃຫ້ເບິ່ງວ່າອັນເຄຍຊັບໝຶກກະ 00 ແລ້ວເນາະ. ໂຕນີ້ເປັນເຄຍຊັບໝຶກທີ່ວ່າຕູ້ບັງໄດ້ເຄຍແລ້ວ ມືຈະເປື້ອນເນາະ ເພາະວ່ານຳໃຊ້ລິນສີແດ່. ໂຕນີ້ສີດຳກະ 100 ເປີເຊັນ ສີເຫຼືອງ ສີແດງ ແລ້ວກະສີຟ້າ ໂຕນີ້ຈະບໍ່ອອກເນາະ. ສີຟ້ານີ້ກະຂາດເດ້ ນີ້ໆໆ ຈະມີເມັດຂາດແບບນີ້. ແລ້ວກະວິທີແກ້ຊິແກ້ແບບໃດມັນນີ້ນະ ວິທີແກ້ຊິແກ້ແບບໃດ ຕູ້ບັງຊິມາແນະນຳວິທີການແກ້ແບບລະອຽດເລີຍ ຈະບໍ່ໄດ້ປົດ ບໍ່ໄດ້ລ້າງຫຍັງ ພຽງແຕ່ວ່າໃສ່ອັນ ວິທີແກ້ກະຄືເຮົາຈະເຂົ້າທີ່ຄອນໂທຣນພາແນວເນາະ ຄອນໂທຣນພາແນວ ເຂົ້າໄປເລີຍ ວິນໂດ 10 ວິນໂດ 11 ກະຄືກັນເນາະ. ແລ້ວກະມາ ຖ້າຫາກວ່າຜູ້ໃດທີ່ວ່າ ຄອມພິວເຕີຜູ້ໃດທີ່ວ່າມັນເປັນແບບນີ້ເນາະ ໃຫ້ເຂົ້າຢູ່ທີ່ຕົວເຄິ່ງກາງນີ້ເນາະ ແລ້ວກະມາທີ່ອັນປຣິນເຕີ ຕົວນີ້ເນາະ ນີ້ປຣິນເຕີ. ເມື່ອມັນຂຶ້ນມາແບບນີ້ ກະຈະເຫັນອັນເຄື່ອງປຣິນເຕີຂອງເຮົາ ບໍ່ວ່າຈະເປັນລຸ້ນໃດ ມັນກະຈະສະແດງອອກນີ້. ແຕ່ວ່າຕົວນີ້ເຮົາເຊື່ອມຕໍ່ເຂົ້າກັບ L3110. ຖ້າຫາກວ່າຜູ້ໃດທີ່ວ່າບໍ່ເຫັນເຄື່ອງປຣິນເຕີຢູ່ອັນໃດຕົວນີ້ ກະຖືວ່າເປັນການທີ່ວ່າເຮົາຍັງບໍ່ໄດ້ຕິດຕັ້ງໄດເວີເຄື່ອງປຣິນເຕີເທື່ອ. ໃຫ້ຄລິກຂວາໃສ່ເຄື່ອງປຣິນເຕີ ແລ້ວກະລົງມາຕົວທີໜຶ່ງ ສອງ ສາມ ຕົວທີສາມນີ້ເນາະ. ເບິ່ງ ເຮັດຕາມຕູ້ບັງເລີຍ ຕົວທີສາມ. ແລ້ວມັນຈະ ຖ້າຫາກວ່າຜູ້ໃດເປັນພາສາອັງກິດເນາະ ແລ້ວກະບໍ່ຮູ້ອ່ານ ກະໃຫ້ມາປ່ຽນພາສາຢູ່ຕົວລຸ່ມນີ້ເນາະ ມາແຖບສຸດທ້າຍນີ້ ໜຶ່ງ ສອງ ສາມ ມາແຖບນີ້ ແລ້ວກະມາປ່ຽນພາສານີ້ໃຫ້ມັນເປັນພາສາໄທ. ແລ້ວກະມາອັນ ຢູ່ບົນນີ້ຈະເປັນການທຳຄວາມສະອາດຫົວພິມທຳມະດາ ການລ້າງໝຶກ ຈະເອົາເປັນການລ້າງໝຶກນີ້ເລີຍເນາະ ເພາະວ່າມັນຈະເຮັດໃຫ້ມັນອັນ ລ້າງໝຶກແບບລະອຽດຫັ້ນນະ. ຄລິກເຂົ້າໄປເລີຍ ແລ້ວກະຖັດໄປເນາະ. ຕົວນີ້ຈະເປັນການລ້າງເທື່ອດຽວ 12 ຊົ່ວໂມງເນາະ ລ້າງເທື່ອດຽວຕໍ່ມື້ເດ້. ຖັດໄປເລີຍ ແລ້ວກະໝຶກຢູ່ໃນຕະລັບນີ້ພຽງພໍບໍ່ ເຂົາຖາມເນາະ ພຽງພໍ 100 ເປີເຊັນ ແລ້ວກະຄລິກເຂົ້າໄປ. ຕ້ອງການໃຊ້ໄລຍະຫ່າງ 12 ຊົ່ວໂມງຕໍ່ມື້ ກະຄລິກເຂົ້າໄປ ແລ້ວກະຖັດໄປເລີຍ ແລ້ວກະເລີ່ມເນາະ. ຕົວນີ້ຈະເປັນເລີ່ມເລີຍ. ຕົວນີ້ມັນຈະດູດໝຶກດົນເດ້ ຕົວນີ້ນະ ມັນຈະດູດໝຶກດົນ ປະມານອັນ ຫຼາຍນາທີຢູ່. ມັນຈະດູດໝຶກອອກໄປຫຼາຍເດ້ ຕົວນີ້ນະ ຂັ້ນຕອນຕົວນີ້ນະ. ຂັ້ນຕອນຕົວນີ້ຈະໄດ້ລໍຖ້າເນາະ ຈະໄດ້ລໍຖ້າການດູດໝຶກ ລໍຖ້າຊົມຜົນງານວ່າມັນຈະໄດ້ ຫຼືວ່າບໍ່ໄດ້ຫັ້ນນະ. ຖ້າວ່າບໍ່ໄດ້ ເຮົາກໍຕ້ອງລໍຖ້າໄວ້ ຫຼືວ່າເຮົາຈະດູດໝຶກຢູ່ໃນເຄື່ອງກໍໄດ້ຄືກັນ. ແຕ່ວ່າຖ້າວ່າເຮົາບໍ່ຊ່າງດູດເນາະ ຜູ້ໃດທີ່ວ່າບໍ່ເປັນຊ່າງຫັ້ນນະ ຖ້າວ່າມັນຍັງບໍ່ດີຫັ້ນນະ ກະອັນລໍຖ້າອີກ 12 ຊົ່ວໂມງ ກໍເປັນມື້ຕໍ່ໄປ ເປັນມື້ອື່ນຫັ້ນນະ ກະເຮັດແບບນີ້ອີກເນາະ ສອງມື້ສາມມື້ກະເຮັດແບບນີ້ໄປ ຈົນວ່າມັນດີຫັ້ນນະ. ຖ້າວ່າຫາກວ່າເຮົາເຮັດເລື້ອຍໆໄປ ມັນຈະບໍ່ໄດ້ເນາະ. ຕົວນີ້ຈະເປັນການດູດພຽງຄັ້ງດຽວຕໍ່ມື້ ເປັນການດູດແບບລະອຽດຫັ້ນນະ. ຖ້າຫາກວ່າຜູ້ໃດທີ່ວ່າເປັນຊ່າງ ກະສາມາດມ້າງຢູ່ຈຸດນີ້ອອກມາ. ນີ້ ຕູ້ບັງຊິມາແນະນຳນະ ໃຫ້ມ້າງຢູ່ຈຸດນີ້ອອກມາ. ຈຸດນີ້ມັນຈະມີອັນເຄື່ອງກອງສີຫັ້ນນະ ເຄື່ອງກອງສີເຮົາຈະມ້າງ ມັນຈະມີຝາແບບນີ້ ມັນຈະມີຝາແບບນີ້ ຖອດຕົວນີ້ອອກມາແລ້ວກະເອົາອັນເຄື່ອງສັກຢາ ຫຼືວ່າອັນສະແລງສັກຢານະ ດູດໝຶກບ່ອນນີ້ອອກມາຊ່ວຍມັນ ມັນອາດຈະໄດ້ເນາະ. ແຕ່ວ່າຕົວນີ້ຕູ້ຫວັງຮັບປະກັນວ່າມັນຕ້ອງໄດ້ ເພາະວ່າລູກຄ້າເພິ່ນວ່າບໍ່ເຄີຍເຂົ້າໄປສ້ອມແປງຈັກເທື່ອ ພຽງແຕ່ວ່າອັນເກັບໄວ້ດົນ ເກັບໄວ້ດົນປະມານ 5 ເຖິງ 6 ເດືອນປະມານນີ້ເນາະ. ຕູ້ຫວັງກໍເລີຍຫາວິທີແກະແບບບໍ່ແກະເຄື່ອງຫັ້ນນະ ນີ້ ມັນຈະດົນໄດ໋ ໃສ່ດົນໆ ປະມານ 5 ນາທີຂຶ້ນໄປຫັ້ນນະ ຈະບໍ່ໄດ້ແມ່ນວ່າອັນເຮັດໄວໆເດ້ ຕົວນີ້ນະ ມີແຕ່ລໍຖ້າເບິ່ງນະ. ຕູ້ຫວັງຈະບໍ່ໄດ້ຕັດຄລິບເດ້ ຫຼືວ່າຈະຢຸດຄລິບບໍ່? ຢຸດຄລິບແລ້ວກະຕິດຕາມເບິ່ງຕອນທີ່ວ່າມັນສຳເລັດເນາະ ເພາະວ່າເປັນການຮັກສາເວລາມັນແດ່. ເອົາ ຕູ້ຫວັງຈະຢຸດຄລິບກ່ອນ ລໍຖ້າເບິ່ງຕອນທີ່ວ່າຊົມຜົນງານວ່າຊັ້ນຊະເນາະ. ກະໃຊ້ເວລາຜ່ານໄປກະເກືອບ 10 ນາທີແລ້ວເນາະ ກະຍັງບໍ່ແລ້ວເທື່ອ ເພາະວ່າມັນເປັນການດູດໝຶກ ການລ້າງໝຶກແບບລະອຽດຫັ້ນນະ ມັນກະເລີຍເຮັດໃຫ້ມັນອັນຊ້າເນາະ. ກະຊິຕັດຄລິບຕໍ່ໄປຫັ້ນແຫຼະ ລໍຖ້າເບິ່ງແຕ່ຜົນງານມັນກະປະມານ 10 ກວ່ານາທີປະມານນີ້. ກະຖືວ່າຜ່ານໄປ 10 ກວ່ານາທີແລ້ວ ກະໃກ້ຊິເຕັມແລ້ວ ໃກ້ຊິອັນສຳເລັດແລ້ວເນາະ. ກະມີສຽງລົບກວນຫຼາຍໆ ເພາະວ່າຮ້ານຕູ້ຫວັງກະຢູ່ແຄມທາງ ຢູ່ແຄມທາງລົດ ຢູ່ແຄມຄິວລົດວ່າຊັ້ນຊະ ໃກ້ໆຕິດກັບຄິວລົດຫັ້ນແຫຼະ ກະເລີຍເຮັດໃຫ້ມັນມີສຽງລົບກວນ ກະຕ້ອງຂໍອະໄພນຳຄວາມບໍ່ສະດວກເນາະ. ຕູ້ຫວັງກະໃຊ້ກ້ອງໂທລະສັບຖ່າຍເນາະ ບໍ່ໄດ້ບັນທຶກຈໍ ເພາະວ່າຟ້າວເຮັດແດ່ ລູກຄ້າເພິ່ນມາຖ້າ ເພິ່ນຟ້າວຊິອອກໄປ. ສຳລັບຜູ້ໃດທີ່ວ່າຍັງບໍ່ມີໂປຣແກຣມອັນໃດອັນໃດ ກະທັກມາຖາມຕູ້ຫວັງໄດ້ນະ. ບໍ່ວ່າຈະເປັນເຄຍສະປຶກ L3110 ແລ້ວກະອັນ ມັນຈະມີອັນຫຼາຍເຄື່ອງເຂົ້າມາຖ້າໃຫ້ຕູ້ຫວັງອັນແກ້ໃຫ້. ແລະຕອນນີ້ກະການລ້າງໝຶກເສັດສິ້ນ ການລ້າງໝຶກແລ້ວກະສຳເລັດເນາະ. ເອົາລະ ບັດນີ້ເຮົາກະຈະລອງມາທົດສອບເບິ່ງ ທົດສອບເບິ່ງວ່າມັນໄດ້ຈັກສີແລ້ວ ເພາະວ່າອັນແລກໆເຮົາທຽບໃສ່ອັນຕອນທີ່ວ່າເຮົາອັນທົດລອງອັນແລກໆນັ້ນ ມັນຈະໄດ້ແຕ່ສີດຳເນາະ ສີຟ້າໄດ້ປະມານ 90 ເປີເຊັນ ແລ້ວກະສີແດງກັບສີເຫຼືອງຈະບໍ່ອອກຈັກໜ້ອຍເລີຍ. ວ່າເບິ່ງອັນວ່າ ອັນທີ່ວ່າຕູ້ຫວັງອັນລ້າງຫົວພິມ ຜ່ານການລ້າງຫົວພິມແບບນີ້ວ່າມັນຈະອອກປະມານໃດເນາະ. ມາເບິ່ງ ມາເບິ່ງ ມາເບິ່ງ. ກໍຖືວ່າ 100 ເປີເຊັນເດ້ໂຕນີ້ນະ 100 ເປີເຊັນເລີຍ. ໂອເຄເນາະ ກໍຖືວ່າ 100 ເປີເຊັນ. ກໍຖືວ່າຜົນງານອອກມາກໍໄດ້ດີເນາະ 100 ເປີເຊັນ. ແຕ່ວ່າສີດຳໂຕນີ້ນະ ມັນບໍ່ມີບັນຫານະ ໂຕນີ້ຈະເປັນການຜິດພາດໜ້ອຍໜຶ່ງ ທາງຫົວພິມເພິ່ນສີດເຂົ້າມາ ແຕ່ວ່າຫຼັກໆ ຕູ້ຫວັງຈະເນັ້ນໄປທີ່ອັນໂຕນີ້ ແລ້ວກະເຮົາຈະມາທຳຄວາມສະອາດກ່ອນ ເສັດ ທຳຄວາມສະອາດເນາະ ທຳຄວາມສະອາດຫົວພິມ ເພາະວ່າກ່ອນທີ່ວ່າເຮົາລ້າງຫົວພິມແລ້ວກະ ມັນຈະມີການເປື້ອນຫົວພິມມັນ ເຮົາກະມາທຳຄວາມສະອາດກ່ອນ. ໂຕນີ້ເຮົາທຳຄວາມສະອາດແລ້ວມັນກະ 100 ເປີເຊັນແລ້ວ ເລີ່ມ ທຳຄວາມສະອາດ ແບບວ່າມັນມີສີຄ້າງບໍ່ ມີອັນໃດອັນໃດທີ່ວ່າມັນຕິດຄ້າງຢູ່ໃນເຄື່ອງປິ່ນ ເຮົາຈະທຳຄວາມສະອາດໃຫ້ມັນສະອາດຫັ້ນນະ. ການທຳຄວາມສະອາດນີ້ກະໄວຢູ່ປະມານ 1 ນາທີ ຫຼືວ່າກະ 2 ນາທີປະມານນີ້ ຫຼືກະບໍ່ຮອດເນາະ. ເຮົາກະຈະຈົບແຕ່ສ່ຳນີ້ເນາະ ຈະບໍ່ໃຫ້ເບິ່ງວ່າອັນມັນຈະຍາວຄລິບໄປຫັ້ນນະ ແຕ່ກະຖືວ່າ 100% ແລ້ວ ຈະບໍ່ໄດ້ອັນ ການທຳຄວາມສະອາດ ທຸກບ້ານກະແນະນຳແລ້ວ ແລ້ວກະການລ້າງໝຶກກະແນະນຳແລ້ວ ແລ້ວກະ ເພາະວ່າອັນແລກໆມັນຈະເປັນແບບນີ້ນີ້ ມັນຈະເປັນແບບນີ້ ແລ້ວມັນຈະອອກມາປະມານນີ້ ແລ້ວກະທຸກບ້ານໄດ້ແກະອອກມາປະມານນີ້ ກະຖືວ່າໂອເຄເນາະ ກະຖືວ່າ 100% ແລ້ວ ເຮົາກະສາມາດຂຽນບິນໃຫ້ລູກຄ້າໄດ້ໂຕນີ້ນະ. ຂໍຂອບໃຈເນາະ.